ເມືອງນານໄດ້ຈັດພິທີປາຖະກະຖາເລົ່າມູນເຊື້ອວັນແມ່ຍິງສາກົນຄົບຮອບ 115 ປີ. ໃນຕອນເຊົ້າຂອງວັນທີ 7 ມີນາ ປີ 2025 ນີ້ ຢູ່ທີ່ສະໂມສອນຂອງເມືອງນານໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນແມ່ຍິງສາກົນຄົບຮອບ 115 ປີ ຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2025 ໂດຍການເປັນປະທານຂອງທ່ານ ບົວສີ ພິມມະເສນ ຮອງເລຂາພັກເມືອງ. ເຂົ້າຮ່ວມຮັບຟັງມີກຳມະການປະຈຳພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະບໍລິຫານງານສະຫະພັນແມ່ຍິງເມືອງ, ປະທານສະຫະພັນແມ່ຍິງໜ່ວຍຮາກຖານຈາກບັນດາຫ້ອງການອ້ອມຂ້າງເມືອງ, ໜ່ວຍຮາກຖານຈາກໂຮງຮຽນ ແລະ ບ້ານເຂົ້າຮ່ວມ. ໃນພິທີ ທ່ານ ບົວສີ ພິມມະເສນ ຮອງເລຂາພັກເມືອງ ກໍໄດ້ເປັນກຽດຂຶ້ນປາຖະກະຖາເລົ່າຄືນມູນເຊື້ອວັນແມ່ຍິງສາກົນໃນຄັ້ງນີ້. ໂດຍທ່ານໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນ ແລະ ສະພາບການຕໍ່ສູ້ຂອງເອື້ອຍນ້ອງແມ່ຍິງໃນທົ່ວໂລກ. ວັນແມ່ຍິງສາກົນໄດ້ກຳເນີດເກີດຂຶ້ນຍ້ອນແມ່ຍິງຖືກກົດຂີ່ກົດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງແຕ່ໄດ້ຮັບຄ່າຈ້າງດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ນອກຈາກນັ້ນ ແມ່ຍິງຍັງຖືກດູໝິ່ນປະໝາດ, ຖືກຖືວ່າເປັນສິນຄ້າ, ເປັນເຄື່ອງຫຼິ້ນ, ຖືກຂົ່ມຂືນທຳຊຳເລົາ ແລະ ຖືກໄລ່ອອກຈາກວຽກໃນເວລາຖືພາ, ເວລາເກີດລູກ ຫຼື ເວລາເຈັບເປັນ ກໍບໍ່ໄດ້ຮັບການປິ່ນປົວ. ຍ້ອນແນວນັ້ນ ກຳມະກອນແມ່ຍິງຈຶ່ງຮູ້ສຶກຄຽດແຄ້ນ ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້ທວງໃຫ້ພວກນາຍທຶນຕ້ອງໄດ້ແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າ. ໃນວັນທີ 8 ມີນາ ປີ 1899 ຊາວກຳມະກອນແມ່ຍິງຢູ່ໂຮງງານຕ່ຳແຜ່ນ ແລະ ຕະຫຍິດ ໄດ້ຈັດຕັ້ງໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກບໍ່ຮັບປະກັນສຸຂະພາບ. ການປະທ້ວງຂອງເຂົາເຈົ້າໃນຄັ້ງນີ້ ຖືກຕຳຫຼວດເຂົ້າສະຫຼາຍ ແລະ ຈັບກຸມຈຳນວນໜຶ່ງ. ໃນວັນທີ 8 ມີນາ ປີ 1908 ແມ່ຍິງຈຳນວນ 15,000 ຄົນ ໄດ້ດຳເນີນຂະບວນທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ, ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ແລະ ການຮັບສະໝັກເລືອກຕັ້ງ ພາຍໃຕ້ຄຳຂວັນເຂົ້າຈີ່ ແລະ ດອກກຸຫຼາບ. ເຂົ້າຈີ່ໝາຍເຖິງເສດຖະກິດທີ່ດີ, ດອກກຸຫຼາບໝາຍເຖິງຄຸນນະພາບຊີວິດດີຂຶ້ນ. ມາເຖິງປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນທີ່ນະຄອນຫຼວງຂອງປະເທດເດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດ ຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງວັນຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັບເພດຊາຍ.